ສະຫວັດດີ ສະບາຍດີທຸກຄົນຕອນເຊົ້ານະທຸກຄົນ. ມື້ນີ້ບ່າວພູມມາເຮັດໂອແຕ່ເຊົ້າ ເຂົ້າງານ 6 ໂມງເຊົ້າເນາະ ເພາະວ່າມັນມີໂຕະຈອງເນາະທຸກຄົນ. ເບິ່ງຕິ ຍັງມືດໆຢູ່ເລີຍ 6 ໂມງເຊົ້າ ກຳລັງຕື່ນນອນ ກຳລັງອາບນ້ຳ ຈະມາເຮັດໂອແຕ່ເຊົ້າ. ມາ ດຽວບ່າວພູມຊິພາມາເບິ່ງຮ້ານບ່ອນເຮັດງານ ວ່າເປັນແນວໃດເນາະ ເພາະວ່າມາຕຽມຂອງແຕ່ເຊົ້າ ມີໂຕະຈອງປະມານ 370 ປະມານນີ້ແຫຼະ ຈຳບໍ່ໄດ້ເນາະທຸກຄົນ. ນີ້ຈະເປັນລານຈອດລົດບ່ອນຮ້ານບ່າວພູມຢູ່ ເປັນລານກວ້າງໆ ລານຈອດລົດ ຈອດໄດ້ເປັນຮ້ອຍໆຄັນພຸ້ນແຫຼະ. ດຽວບ່າວພູມຊິພາມາເບິ່ງຮ້ານເນາະ. ຂ້າງລ່າງກໍຊິໄດ້ຈັດນຳ ຈັດໂຕະຈັດຫຍັງນຳ ເພາະວ່າມັນບໍ່ພໍ. 6 ໂມງເຊົ້າທີ່ຍັງມືດຕຶບຢູ່. ມາເຮັດໂອສອງຄົນກັບໝູ່ ແຕ່ໝູ່ ທັນເຫັນໝູ່ມາເນາະ. ມືດຕຶບ. ກ່ອນອື່ນເຮົາຕ້ອງຕອກບັດກ່ອນທຸກຄົນ ບໍ່ຕອກບັດບໍ່ໄດ້ເດ້. ຕອກບັດກ່ອນ. 6 ໂມງເຊົ້າ. ດຽວບ່າວພູມຊິພາມາເບິ່ງ. ແຖວນີ້ກໍເຕັມໝົດເລີຍ ຈັດໂຕະ ເພາະວ່າເຂົາມາທ່ຽງເນາະ ຢ້ານບໍ່ທັນຕຽມກັບເຂົ້າ ເຕັມໝົດເລີຍ. ບ່າວພູມຊິພາມາເບິ່ງພີ້ ຂ້າງນອກນີ້ເຕັມເລີຍ ຂ້າງໜ້ານີ້ກໍມີ ປົກກະຕິຊິບໍ່ມີນະ ເປັນທາງເດີນນີ້ເຕັມ ເຕັມໝົດເລີຍນີ້ ໂອ້ ເຕັມເບິດ. ເຕັມໝົດເລີຍທຸກຄົນ. ຫ້ອງແອ ຫ້ອງແອກໍເຕັມແຕ່ເຊົ້າ. ປິດຮ້ານມື້ນີ້ສະເພາະແຕ່ໂຕະຈອງ ໂຕະຈອງກໍຫຼາຍແລ້ວ. ສູ້ໆ ໜ້າທີ່ຂອງບ່າວພູມກໍຄືມາໜຶ້ງເຂົ້າເນາະທຸກຄົນ ມາໜຶ້ງເຂົ້າ ມາໜຶ້ງເຂົ້າ ມາຍ່າງໄກ່ ປະມານ 36 ຕົວ ໜຶ້ງເຂົ້າຍ່າງໄກ່. ນີ້ນະຄັບທຸກຄົນ ຈະເປັນອໍເດີທີ່ເຮົາຕຽມໄວ້ ເພາະວ່າອໍເດີຢ່າງໜຶ່ງນີ້ເນາະທຸກຄົນ ເຮົາຕຽມປະມານ 30 ກວ່າເຊັດພຸ້ນ ຫຼາຍຈົນບໍ່ມີບ່ອນວາງ ວາງຢາຍຕາມໂຕະ ບາງທີກໍວາງຕາມໂຕະລູກຄ້າເລີຍ. ອ້າວ ເຮັດ ໄປ ໄປ ໄປ.